ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກທ່ຽງໃນມື້ນີ້ພົບກັບທ່ານຜູ້ຊົມ ວັນຈັນທີ 24 ມີນາ 2025 ກັບຂ້າພະເຈົ້າ ອານຸມາ ລັດທິດາ. ທຳອິດນີ້ຈະມາເລີ່ມທີ່ການລາຍງານຂ່າວພາຍໃນປະເທດ. ຄະນະຮັບຜິດຊອບຊີ້ນຳລະດັບຊາດເພື່ອສະເຫຼີມສະຫຼອງ 3 ວັນປະຫວັດສາດ ແລະ ອະນຸກຳມະການຂະບວນການແຂ່ງຂັນຍ້ອງຍໍ ຈັດງານສະແດງສິລະປະວັນນະຄະດີ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຊິ່ງງານດັ່ງກ່າວໄດ້ຈັດຂຶ້ນໃນຄ່ຳຄືນວັນທີ 22 ມີນາ 2025. ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ມີບັນດາການນຳ, ອະດີດການນຳຂັ້ນສູງພາກລັດ, ພະນັກງານ, ທະຫານ, ຕຳຫຼວດ, ບັນດາທູດ, ທູຕານຸທູດ, ຜູ້ຕາງໜ້າຈາກອົງການຈັດຕັ້ງສາກົນປະຈຳລາວ, ພ້ອມດ້ວຍນັກຮຽນ, ນັກສຶກສາ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ໂອກາດນີ້ ສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ໃຫ້ຮູ້ວ່າ ການສະແດງສິລະປະວັນນະຄະດີໃນຄັ້ງນີ້ ແມ່ນວຽກໜຶ່ງທີ່ເປັນການປະກອບສ່ວນສຳຄັນເຂົ້າໃນການສຶກສາອົບຮົມ ໃຫ້ຄົນຮຸ່ນໃໝ່ໄດ້ເຫັນເຖິງມູນເຊື້ອການນຳພາອັນພິລະອາດຫານ, ລະອິດລະອ້ຽວ, ຫຍຸ້ງຍາກ ແລະ ສ່ອງແສງເຖິງໄຊຊະນະທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະຕໍ່ສູ້ປົດປ່ອຍຊາດ, ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນ ໂດຍຜ່ານເນື້ອຮ້ອງ, ທຳນອງເພງ ແລະ ບັນດາບົດຟ້ອນ, ບົດສະແດງຕ່າງໆ. ການສະແດງສິລະປະໃນຄັ້ງນີ້ມີນັກສະແດງ, ນັກຮ້ອງມາຈາກຫຼາຍພາກສ່ວນ ເປັນຕົ້ນ ກອງສິລະປາກອນແຫ່ງຊາດ, ກອງສິລະປາກອນກອງທັບປະຊາຊົນລາວ, ກອງສິລະປາກອນກະຊວງປ້ອງກັນຄວາມສະຫງົບ, ວິທະຍາໄລສິລະປະແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ເຊິ່ງບັນດາສິລະປິນ, ນັກຮ້ອງ ແລະ ນັກສະແດງໄດ້ພ້ອມກັນນຳເອົາລາຍການສະແດງຕ່າງໆ ທີ່ມີເນື້ອໃນສັນລະເສີນການນຳພາ ອັນປີຊາສາມາດຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີທີ່ຜ່ານມາ, ທີ່ໄດ້ນຳພາປະເທດຊາດ ແລະ ປະຊາຊົນບັນດາເຜົ່າຫຼຸດພົ້ນອອກຈາກແອກຄອບຄອງຂອງຈັກກະພັດລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່ ແລະ ຕະຫຼອດໄລຍະ 50 ປີຜ່ານມາໃນພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ, ເຮັດໃຫ້ສັງຄົມມີຄວາມສະຫງົບ, ປະເທດຊາດໄດ້ຮັບການພັດທະນາຢ່າງຕໍ່ເນື່ອງ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ເປີດຊຸດຝຶກອົບຮົມໄລຍະສັ້ນໃຫ້ແກ່ພະນັກງານນຳພາຄຸ້ມຄອງຂັ້ນສູງຊຸດທີ 1 ເພື່ອເປັນການເພີ່ມທະວີຄວາມສາມາດນຳພາ, ຄວາມເປັນແບບຢ່າງນຳໜ້າ, ມີຄວາມຮັບຜິດຊອບການເມືອງທີ່ສູງຂຶ້ນ ແລະ ກຳໄດ້ວິທະຍາສາດການນຳພາຊີ້ນຳທີ່ແທດເໝາະກັບສະພາບຄວາມເປັນຈິງ. ຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນມື້ນີ້ 24 ມີນາ 2025 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ບຸນທອງ ຈິດມະນີ, ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ. ທ່ານນາງ ສີໄສ ລືເດດມູນສອນ, ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ສະຫາຍ ພູວົງ ອຸ່ນຄຳແສນ, ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ພະນັກງານການນຳ ຈຳນວນ 43 ສະຫາຍ, ຍິງ 8 ສະຫາຍ. ໃນການຝຶກອົບຮົມ, ຜູ້ເຂົ້າຮ່ວມຈະໄດ້ຮຽນຮູ້ ແລະ ລົງເລິກຫົວຂໍ້ 13 ຫົວຂໍ້ສະເພາະ ຄື ຄວາມຮັບຮູ້ກ່ຽວກັບຫຼັກການ ແລະ ວິທີນຳພາຂອງພັກກຳອຳນາດ, ການກໍ່ສ້າງ ແລະ ປັບປຸງພັກໃນເງື່ອນໄຂໃໝ່, ການກວດກາ ແລະ ວິໄນພາຍໃນພັກ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ຮັບປະກັນການນຳພາຂອງພັກຕໍ່ວຽກງານພະນັກງານ, ຮັບຜິດຊອບທາງການເມືອງຂອງພະນັກງານນຳພາຄຸ້ມຄອງ, ຍຸດທະສາດປ້ອງກັນ ແລະ ຕ້ານການຫັນປ່ຽນໂດຍສັນຕິຂອງກຳລັງປໍລະປັກໃນສະພາບການໃໝ່, ຄວາມຮັບຮູ້ກ່ຽວກັບວຽກງານປ້ອງກັນຄວາມສະຫງົບ ແລະ ພັກນຳພາກຳລັງປ້ອງກັນຄວາມສະຫງົບເດັດຂາດໂດຍກົງ ແລະ ຮອບດ້ານ ໃນເງື່ອນໄຂໃໝ່, ຕີລາຄາສະພາບການພາກພື້ນ ແລະ ສາກົນ ແລະ ນະໂຍບາຍຕ່າງປະເທດຂອງພັກເຮົາໃນໄລຍະໃໝ່, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງລາຍງານການເມືອງສະໄໝທີ 11 ຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງກົດລະບຽບພັກສະໄໝທີ 12, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງໂຄງການການເມືອງຂອງພັກ. ຊຸດຝຶກອົບຮົມດັ່ງກ່າວຈະເລີ່ມແຕ່ມື້ນີ້ວັນທີ 24 ມີນາ ເຖິງ 11 ເມສາ 2025. ທ່ານຜູ້ຊົມ, ໃນວັນທີ 21 ມີນາ 2025 ອົງຄະນະພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກຜູ້ທີ່ຍັງປະຈຳການ ແລະ ສະມາຊິກພັກອາວຸໂສບຳນານ, ຊຶ່ງພິທີຈັດຂຶ້ນທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ. ເປັນກຽດເຂົ້າຮ່ວມໃນພິທີໂດຍສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີບັນດາຄະນະບໍລິຫານງານພັກ, ບັນດາຄະນະໜ່ວຍພັກຮາກຖານ, ພ້ອມດ້ວຍສະມາຊິກພັກ, ພະນັກງານທີ່ຂຶ້ນກັບອົງຄະນະພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີເຂົ້າຮ່ວມ. ສະຫາຍ ຄຳລາວັນ ຈັນທະລາວັນ ຮອງເລຂາຄະນະບໍລິຫານງານພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ປະທານອົງການກາແດງແຫ່ງຊາດລາວ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 440/ຄລສພ ລົງວັນທີ 14 ມີນາ 2025 ວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີ 41 ສະຫາຍ, ໃນນັ້ນ ສະມາຊິກພັກຜູ້ທີ່ຍັງປະຈຳການ ຫົກສະຫາຍ, ຍິງໜຶ່ງສະຫາຍ, ສະມາຊິກພັກອາວຸໂສບຳນານ 35 ສະຫາຍ, ຍິງ 10 ສະຫາຍ, ໃຫ້ກຽດປະດັບຫຼຽນໂດຍສະຫາຍເລຂາຄະນະບໍລິຫານງານພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ໂອກາດນີ້ ສະຫາຍ ບົວຄົງ ນາມມະວົງ ຍັງໄດ້ມີຄຳເຫັນ, ເຊິ່ງສະຫາຍໄດ້ກ່າວວ່າ ຫຼຽນກາ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ເປັນຫຼຽນກາກຽດຕິຄຸນອັນສູງສົ່ງຂອງພັກປະຊາຊົນປະຕິວັດລາວ ທີ່ໄດ້ມອບໃຫ້ແກ່ບັນດາສະຫາຍສະມາຊິກພັກທີ່ຍັງປະຈຳການ ແລະ ສະມາຊິກພັກອາວຸໂສບຳນານ ຜູ້ທີ່ມີຜົນງານອັນໃຫຍ່ຫຼວງ ໄດ້ປະກອບສ່ວນອຸທິດເລືອດເນື້ອເຫື່ອແຮງ ແລະ ສະຕິປັນຍາ ເຂົ້າໃນພາລະກິດຂອງພັກ, ການປະຕິວັດ ແລະ ປະເທດຊາດ ໃນສະໄໝຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງຂຶ້ນ ຜູ້ຮຸກຮານ ເພື່ອປົດປ່ອຍປະເທດຊາດ, ກອບກູ້ເອົາຄວາມເປັນເອກະລາດ ແລະ ອິດສະຫຼະພາບມາໃຫ້ປະຊາຊົນລາວບັນດາເຜົ່າ, ລວມທັງໄດ້ສືບຕໍ່ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນແບບຢ່າງອັນປະເສີດແກ່ຮຸ່ນສືບທອດ. ການປະດັບຫຼຽນກາລະນຶກ 70 ປີຄັ້ງນີ້ ເປັນການສະແດງໃຫ້ເຫັນເຖິງຄວາມຮູ້ບຸນຄຸນຢ່າງສຸດຊຶ້ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງຂອງບັນດາສະຫາຍ, ເປັນການຍ້ອງຍໍສັນລະເສີນ, ເປັນຄວາມທະນົງໃຈຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າທີ່ມີຕໍ່ບັນດາສະຫາຍ. ສ່ວນອົງການປົກຄອງນະຄອນຫຼວງວຽງຈັນ ກໍໄດ້ຈັດພິທີປາຖະກະຖາ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຊິ່ງຈັດຂຶ້ນໃນມື້ວານນີ້ 23 ມີນາ 2025. ການຈັດງານຄັ້ງນີ້ເປັນການຈັດຂຶ້ນຄັ້ງທຳອິດຢູ່ດອນຊິງຊູ່ ທີ່ເປັນຈຸດປະຫວັດສາດ. ເຂົ້າຮ່ວມໃນພິທີມີສະຫາຍ ອະນຸພາບ ຕຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ, ສະຫາຍ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີສະຫາຍຮອງເລຂາຄະນະພັກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ທະວີໄຊ ເໝົາຊົມພູ ເລຂາພັກເມືອງສີໂຄດຕະບອງ ໄດ້ກ່າວວ່າ ເພື່ອເປັນການຫວນຄືນປະຫວັດຄວາມເປັນມາ, ມູນເຊື້ອຜົນງານການນຳພາ ແລະ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ມີຄວາມໝາຍສຳຄັນເລິກເຊິ່ງ ແລະ ສະແດງເຖິງນ້ຳໃຈຟົດຟື້ນປະຕິວັດໃນທົ່ວນະຄອນຫຼວງວຽງຈັນ, ຍົກສູງອິດທິພົນຂອງພັກ, ຄວາມຮັບຜິດຊອບຂອງຄະນະພັກທຸກຂັ້ນ ແລະ ຄວາມບຸກບືນສູ້ຊົນຂອງພະນັກງານຫຼັກແຫຼ່ງຂັ້ນນະຄອນຫຼວງ, ເມືອງ ແລະ ບ້ານ ໃນການສືບຕໍ່ພາລະກິດປົກປັກຮັກສາ, ສ້າງສາພັດທະນານະຄອນຫຼວງວຽງຈັນໃນໄລຍະໃໝ່, ຍູ້ແຮງໃຫ້ແກ່ການຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງຮອບດ້ານໃນການນຳພາຂອງພັກ. ໂອກາດນີ້ ສະຫາຍ ອະນຸພາບ ຕຸນາລົມ ໄດ້ກ່າວວ່າ ງານຄັ້ງນີ້ຖືວ່າເປັນຄັ້ງທຳອິດທີ່ຈັດຂຶ້ນຢູ່ດອນຊິງຊູ ເປັນຈຸດປະຫວັດສາດແຫ່ງການກຳເນີດເກີດຂຶ້ນຂອງພັກປະຊາຊົນປະຕິວັດລາວ. ການມາເຕົ້າໂຮມກັນຄັ້ງນີ້ ເພື່ອເປັນການຫວນຄືນປະຫວັດຄວາມເປັນມາ, ມູນເຊື້ອຜົນງານການນຳພາຂອງພັກປະຊາຊົນປະຕິວັດລາວ ແລະ ໄດ້ຫວນຄືນຈຸດປະຫວັດສາດໃນຫຼາຍທົດສະວັດທີ່ຜ່ານມາ, ເຊິ່ງມີບາງຕອນສະຫາຍກ່າວວ່າ ເຫດການປະຫວັດສາດຢູ່ສະຖານທີ່ແຫ່ງນີ້ ເປັນສະຖານທີ່ໃນເມື່ອກ່ອນພັກແຄວ້ນລາວ ໄດ້ຈັດກອງປະຊຸມເທື່ອທຳອິດເພື່ອປຶກສາຫາລືໃນການຂະຫຍາຍພັກ ໃນວັນທີ 6 ຫາ 7 ກັນຍາ ປີ 1934 ເພື່ອປຸກລະດົມປະຊາຊົນຊາວໜຸ່ມເຂົ້າໃນຂະບວນປຸກລະດົມປວງຊົນໃນການຕໍ່ສູ້ກັບພວກລ່າເມືອງຂຶ້ນແບບເກົ່າ. ໃນປີ 1935 ຂະບວນການຕໍ່ສູ້ກູ້ຊາດກໍໄດ້ເລີ່ມຂະຫຍາຍໃນຂອບເຂດທົ່ວປະເທດ. ພາຍຫຼັງຮັບຟັງປະຫວັດມູນເຊື້ອອັນດີງາມຂອງພັກແລ້ວ, ຄະນະພ້ອມຜູ້ເຂົ້າຮ່ວມກໍໄດ້ເດີນທາງຢ້ຽມຢາມຈຸດສຳຄັນຕ່າງໆ ຢູ່ພາຍໃນດອນດັ່ງກ່າວ. ແປດຕົວເມືອງເນາະ ບັນດາສະຫາຍ ມາເບິ່ງການຖະແຫຼງຂ່າວການຮັບຮອງນຳໃຊ້ໃບຢັ້ງຢືນຖານະທາງການຄຳ ຫຼັກຊັບຄ້ຳປະກັນຂອງທະນາຄານຄຳລາວຈຳກັດ, ເຊິ່ງໃນການຈົດທະບຽນນຳກົມຄຸ້ມຄອງຊັບສິນແຫ່ງລັດ ໄດ້ຈັດຂຶ້ນໃນວັນທີ 21 ມີນາ 2025 ທີ່ກະຊວງການເງິນ. ເຂົ້າຮ່ວມພິທີມີທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານນາງ ຂັນແກ້ວ ຫຼ້າມະນີເງົາ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ, ພ້ອມດ້ວຍບັນດາກົມອ້ອມຂ້າງກະຊວງການເງິນ, ສະພາບໍລິຫານທະນາຄານຄຳ, ຄະນະບໍລິຫານທະນາຄານຄຳລາວຈຳກັດ, ບັນດາທະນາຄານທຸລະກິດ ແລະ ສະຖາບັນການເງິນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສື່ມວນຊົນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ພຸດທະສິນ ເຮືອງທະວົງ ຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ໄດ້ໃຫ້ຮູ້ກ່ຽວກັບໝາກຜົນທີ່ສຳຄັນຂອງທະນາຄານຄຳລາວຈຳກັດ ທີ່ໄດ້ຮັບການຢັ້ງຢືນຮັບຮອງການນຳໃຊ້ໃບຢັ້ງຢືນຖານະທາງການຄຳ ເປັນຫຼັກຊັບຄ້ຳປະກັນຂອງທະນາຄານຄຳລາວຈຳກັດ ຈາກການຈົດທະບຽນກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ ໂດຍອີງຕາມລັດຖະບັນຍັດຂອງປະທານປະເທດ ສະບັບເລກທີ 002/ປປທ ລົງວັນທີ 17 ມິຖຸນາ 2021 ອີງຕາມກົດໝາຍວ່າດ້ວຍການຄ້ຳປະກັນການປະຕິບັດສັນຍາສະບັບປັບປຸງເລກທີ 06/ສພຊ ລົງວັນທີ 20 ພຶດສະພາ 2025 ແລະ ອີງຕາມໜັງສືສະເໜີຂອງທະນາຄານຄຳລາວຈຳກັດ ສະບັບເລກທີ 0031/ທຄລ ລົງວັນທີ 13 ມີນາ 2025. ກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ ເຫັນດີຈົດທະບຽນໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ເຂົ້າໃນປຶ້ມທະບຽນຂອງກະຊວງການເງິນ ແລະ ບັນທຶກການຢັ້ງຢືນການຊຳລະໃຊ້ແທນໜີ້ເຂົ້າໃນລະບົບເອເລັກໂຕຣນິກຂອງກະຊວງການເງິນ ເພື່ອເຮັດໃຫ້ໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ມີຄຸນຄ່າທາງດ້ານກົດໝາຍ ແລະ ສາມາດນຳໃຊ້ເປັນຫຼັກຊັບຄ້ຳປະກັນຕາມກົດໝາຍໄດ້. ເຊິ່ງໃນການຈົດທະບຽນເອກະສານແຕ່ລະຄັ້ງ, ທະນາຄານຄຳລາວຈຳກັດ ຈະຕ້ອງໄດ້ຊຳລະຄ່າທຳນຽມສອດຄ່ອງຕາມລະບຽບການທີ່ກຳນົດໄວ້. ໃນໂອກາດດັ່ງກ່າວນີ້, ທ່ານ ສຸລິວັດ ສຸວັນນະຈູມຄຳ ກໍໄດ້ສະແດງຄວາມຊົມເຊີຍຕໍ່ທະນາຄານຄຳລາວຈຳກັດ ທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ວຽກງານຂອງຕົນໃຫ້ສອດຄ່ອງຕາມລະບຽບກົດໝາຍທີ່ວາງອອກ, ໂດຍສະເພາະແມ່ນການຈົດທະບຽນໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ເຂົ້າໃນປຶ້ມທະບຽນຂອງກະຊວງການເງິນ ແລະ ບັນທຶກການຢັ້ງຢືນການຊຳລະໃຊ້ແທນໜີ້ເຂົ້າໃນລະບົບເອເລັກໂຕຣນິກຂອງກະຊວງການເງິນ ເພື່ອເຮັດໃຫ້ໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ມີຄຸນຄ່າທາງດ້ານກົດໝາຍ ແລະ ສາມາດນຳໃຊ້ເປັນຫຼັກຊັບຄ້ຳປະກັນຕາມກົດໝາຍໄດ້. ເຊິ່ງຖືວ່າເປັນໝາກຜົນໃໝ່ຂອງທະນາຄານຄຳລາວຈຳກັດ. ການນຳສະເໜີຜະລິດຕະພັນການບໍລິການດັ່ງກ່າວນີ້ ຈະເປັນການເພີ່ມອີກຊ່ອງທາງໜຶ່ງໃນການເຂົ້າເຖິງແຫຼ່ງທຶນຂອງຜູ້ທີ່ຕ້ອງການແຫຼ່ງທຶນເຂົ້າມາພັດທະນາອຸດສາຫະກຳຄຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ຂະຫຍາຍຕົວ. ໃບຢັ້ງຢືນຖານະທາງການຄຳເປັນຫຼັກຊັບຄ້ຳປະກັນທີ່ສາມາດຂຶ້ນທະບຽນ ແລະ ນຳໃຊ້ໄດ້ສຳລັບບັນດາທະນາຄານທຸລະກິດ ແລະ ສະຖາບັນການເງິນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃບຢັ້ງຢືນຖານະທາງການຄຳເປັນເອກະສານສຳຄັນໃນຮູບແບບການຄ້ຳປະກັນດ້ວຍອະສັງຫາລິມະຊັບ, ເຊິ່ງຖືເປັນການຊວດຈຳໃຫ້ແກ່ບັນດາທະນາຄານ ແລະ ສະຖາບັນການເງິນຕ່າງໆ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມມີຜົນສັກສິດທາງດ້ານກົດໝາຍ ແລະ ຖືກຮອງຮັບຢ່າງເປັນທາງການ. ພ້ອມດຽວກັນນີ້, ທ່ານໄດ້ໃຫ້ກຽດມອບໃບຢັ້ງຢືນສະຖານະທາງການຄ້າຂອງທະນາຄານຄຳລາວຈຳກັດ ໃຫ້ແກ່ທ່ານປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ. ສຳລັບນັກຮຽນຜູ້ໃດທີ່ສົນໃຈຢາກໄປຮຽນຕໍ່ຕ່າງປະເທດ ແຕ່ບໍ່ຮູ້ວ່າຈະເລີ່ມຕົ້ນໃນການຊອກທຶນຮຽນແນວໃດທີ່ເໝາະສົມ, Expert Education and Visa ຜູ້ນຳທາງດ້ານການປຶກສາຮຽນຕໍ່ຕ່າງປະເທດ ເປັນທາງເລືອກໜຶ່ງໃຫ້ແກ່ນ້ອງໆທີ່ຈະໄດ້ຮັບໂອກາດໃໝ່ໆ. ໃນວັນທີ 22 ມີນາ 2025 ໄດ້ມີການເປີດສູນບໍລິການ Expert Education and Visa Service Laos ຂຶ້ນຢ່າງເປັນທາງການ ທີ່ຊັ້ນ 3 ສູນການຄ້າພາກຊັນ ນະຄອນຫຼວງວຽງຈັນ, ເຊິ່ງເປັນປະເທດທີ 25 ຈາກສາຂາທີ່ເປີດຫຼາຍກວ່າ 66 ສາຂາທົ່ວໂລກ. Expert Education ເປັນບໍລິສັດທີ່ປຶກສາຊັ້ນນຳດ້ານການສຶກສາ ແລະ ການຍ້າຍຖິ່ນຖານ, ເປັນສູນບໍລິການທີ່ມີຄວາມຊ່ຽວຊານໃນການໃຫ້ບໍລິການທີ່ມີຄວາມຫຼາກຫຼາຍແກ່ຜູ້ທີ່ສົນໃຈຢາກສຶກສາຕໍ່ຢູ່ຕ່າງປະເທດ. ໂດຍຈະໃຫ້ຄຳປຶກສາຕັ້ງແຕ່ເລີ່ມຕົ້ນ ກໍຄືການເລືອກສາຂາວິຊາຮຽນ ຈົນເຖິງຂະບວນການຍື່ນຂໍວີຊາ ແລະ ຊ່ວຍໃຫ້ນັກສຶກສາໄດ້ປັບຕົວເຂົ້າໃນການດຳລົງຊີວິດຢູ່ຕ່າງປະເທດ. ບໍລິສັດເປັນຜູ້ນຳດ້ານການປຶກສາຮຽນຕໍ່ຕ່າງປະເທດ ເປີດມາແລ້ວຫຼາຍກວ່າ 20 ປີ, ເຊິ່ງຜ່ານມາບໍລິສັດໄດ້ຊ່ວຍໃຫ້ນ້ອງໆທົ່ວໂລກໄດ້ວີຊາຜ່ານໄປຮຽນຢູ່ຕ່າງປະເທດສຳເລັດແລ້ວຫຼາຍກວ່າ 300,000 ຄົນ. ໃນວັນດຽວກັນ, ເພື່ອເປັນການເປີດໂອກາດໜຶ່ງຊ່ອງທາງໃຫ້ແກ່ນ້ອງໆໃນ ສປປ ລາວ ສາມາດເຂົ້າເຖິງຂໍ້ມູນຂ່າວສານກ່ຽວກັບທຶນການສຶກສາຕ່າງປະເທດ, ທາງສູນບໍລິການ Expert Education and Visa ກໍໄດ້ຈັດງານສຳມະນາການຮຽນ, ເຮັດວຽກ ແລະ ອາໄສຢູ່ຕ່າງປະເທດ 2025 ເຊິ່ງຈັດຂຶ້ນທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ. ເຊິ່ງງານດັ່ງກ່າວແມ່ນໄດ້ຮວບຮວມເອົາບັນດາຕົວແທນຈາກສະຖາບັນຊັ້ນນຳທົ່ວໂລກ ມາຮ່ວມສົນທະນາ, ໃຫ້ຂໍ້ມູນແບບລະອຽດ ກ່ຽວກັບທຶນການສຶກສາ, ເງື່ອນໄຂ ແລະ ຂໍ້ມູນຕ່າງໆ ແກ່ຜູ້ສະໝັກທຶນ ຫຼື ຜູ້ຕ້ອງການໄປສຶກສາຕໍ່ຢູ່ຕ່າງປະເທດ, ບໍ່ວ່າຈະເປັນປະເທດອົດສະຕາລີ, ການາດາ, ອັງກິດ, ນິວຊີແລນ, ເຢຍລະມັນ, ດູໄບ, ສິງກະໂປ, ສະວິດເຊີແລນ, ໄອແລນ, ອາເມລິກາ ແລະ ປະເທດອື່ນໆ. ພ້ອມດຽວກັນນັ້ນ, ພາຍໃນງານກໍໄດ້ມີການແຈກປຶ້ມອີບຸກໃຫ້ແກ່ຜູ້ເຂົ້າຮ່ວມງານໂດຍບໍ່ເສຍຄ່າ, ເຊິ່ງປຶ້ມດັ່ງກ່າວແມ່ນຈະຮວບຮວມທຶນການສຶກສາຫຼາຍກວ່າ 100 ທຶນຈາກທົ່ວໂລກ, ໂດຍມີຂໍ້ມູນລະອຽດກ່ຽວກັບເງື່ອນໄຂຂອງຜູ້ສະໝັກ, ຈຳນວນທຶນ, ຂັ້ນຕອນການສະໝັກ ແລະ ອື່ນໆ ທີ່ເປັນປະໂຫຍດຫຼາຍໃຫ້ແກ່ນ້ອງໆ. ນອກນັ້ນຍັງມີສ່ວນຫຼຸດພິເສດອື່ນໆ. ສຳລັບນ້ອງໆທີ່ສົນໃຈສະໝັກທຶນ ສາມາດເຂົ້າໄປພົວພັນທີ່ສູນບໍລິການ Expert Education and Visa ທີ່ຊັ້ນ 3 ພາກຊັນ ເພື່ອຮັບຄຳແນະນຳ ແລະ ໃຫ້ຄຳປຶກສາໂດຍບໍ່ເສຍຄ່າ. ມາຕິດຕາມຊົມລາຍງານພິເສດ. ທ່ານຜູ້ຊົມທີ່ເຄົາລົບ, ຕາມເນື້ອໃນຈິດໃຈມະຕິ 10 ຂອງສູນກາງພັກ, ການສົ່ງເສີມພັດທະນາວິສາຫະກິດພາຍໃນໃຫ້ຂະຫຍາຍຕົວ ແລະ ເຂັ້ມແຂງ, ຕ້ອງສຸມໃສ່ການສ້າງສະພາບແວດລ້ອມທາງທຸລະກິດ ຄວບຄູ່ກັບການປັບປຸງນະໂຍບາຍທີ່ເໝາະສົມໃນການກະຕຸ້ນບັນດາຫົວໜ່ວຍ ກໍຄືຜູ້ປະກອບກິດຈະການ, ນັກລົງທຶນທັງພາຍໃນ ແລະ ຕ່າງປະເທດ, ໂດຍມີລັດເປັນສູນກາງໃນການຄຸ້ມຄອງປັດໄຈໃນການຈັດຕັ້ງປະຕິບັດ. ຕິດຕາມຊົມໄດ້ໃນລາຍງານພິເສດ. ການສົ່ງເສີມພັດທະນາວິສາຫະກິດ ເພື່ອກະຕຸ້ນ ແລະ ດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ ເປັນໜຶ່ງໃນເປົ້າໝາຍສຳຄັນຂອງມະຕິ 10. ສະນັ້ນ, ການສືບຕໍ່ປັບປຸງຍຸດທະສາດ, ນະໂຍບາຍ ແລະ ບັນດາມາດຕະການອັນຈຳເປັນ ເພື່ອພັດທະນາວິສາຫະກິດພາຍໃນ, ໂດຍເນັ້ນໃສ່ການສ້າງສະພາບແວດລ້ອມທາງທຸລະກິດທີ່ສະດວກ, ກະຕຸ້ນໃຫ້ສັງຄົມມີຄວາມສົນໃຈຕໍ່ການພັດທະນາກິດຈະການທຸລະກິດ ແລະ ສ້າງເງື່ອນໄຂຕົວຈິງໃຫ້ເກີດບັນດາຫົວໜ່ວຍທຸລະກິດອັນຫຼາກຫຼາຍຮູບແບບ, ຫຼາຍລະດັບ ແລະ ຂະໜາດ, ປະຕິຮູບລັດວິສາຫະກິດຢ່າງຈິງຈັງ, ໂດຍກຳນົດແຈ້ງ ແລະ ປະຕິບັດຢ່າງເຂັ້ມງວດຫຼັກການຈັດຕັ້ງ ແລະ ເຄື່ອນໄຫວທີ່ຮັບປະກັນການປົກປ້ອງຊັບສິນຂອງລັດບໍ່ໃຫ້ເສຍຫາຍ, ເດັດດ່ຽວປະຕິບັດການຄຸ້ມຄອງວິສາຫະກິດຂອງລັດຕາມກົນໄກຕະຫຼາດ ແລະ ຮັບປະກັນຜົນປະໂຫຍດຂອງລັດລວມໝູ່ ແລະ ຜູ້ອອກແຮງງານ, ຕີລາຄາທ່າແຮງ ແລະ ສັກກະຍະພາບໃນການພັດທະນາຕົວຈິງຂອງບັນດາວິສາຫະກິດພາຍໃນທີ່ເຄື່ອນໄຫວທຸລະກິດໃນຂົງເຂດຕ່າງໆໃນປັດຈຸບັນ. ບົນພື້ນຖານນັ້ນ, ລັດກຳນົດນະໂຍບາຍສົ່ງເສີມສະເພາະອັນຈຳເປັນ ເພື່ອສ້າງເງື່ອນໄຂໃຫ້ວິສາຫະກິດຈຳນວນໜຶ່ງມີຄວາມພ້ອມ, ບືນຕົວພັດທະນາໃຫ້ກາຍເປັນບັນດາວິສາຫະກິດນຳໜ້າທາງທຸລະກິດ ທີ່ມີລະບົບການຈັດຕັ້ງ ແລະ ບໍລິຫານຈັດການແບບທັນສະໄໝ, ມີຄວາມສາມາດລະດົມທຶນຈາກພາຍໃນ ແລະ ລັດຕ້ອງມີການຊີ້ນຳປັບປຸງບັນດາປັດໄຈສະໜັບສະໜູນອັນຈຳເປັນ ສຳລັບການເຄື່ອນໄຫວທຸລະກິດໃນແຕ່ລະຂົງເຂດ, ເພື່ອກະຕຸ້ນຢ່າງແຂງແຮງຕໍ່ຜູ້ປະກອບການ SME, ຂະຫຍາຍການຜະລິດ ແລະ ການບໍລິການ, ໂດຍສະເພາະສະໜັບສະໜູນແຫຼ່ງທຶນສົ່ງເສີມຢ່າງມີຈຸດສຸມ, ທັງຮັບປະກັນການນຳໃຊ້ທຶນຮອນຢ່າງມີປະສິດທິຜົນ ເພື່ອສ້າງຜະລິດຕະພັນສິນຄ້າສະໜອງການສົ່ງອອກ ແລະ ການຊົມໃຊ້ພາຍໃນ, ສ້າງຖານລາຍຮັບໃໝ່ທີ່ແຂງແຮງໃຫ້ແກ່ງົບປະມານຂອງລັດ, ທັງເປັນການແກ້ໄຂວຽກເຮັດງານທຳ ແລະ ລາຍໄດ້ຕົວຈິງຂອງຜູ້ອອກແຮງງານ. ຄວບຄູ່ກັບການສົ່ງເສີມພັດທະນາວິສາຫະກິດພາຍໃນໃຫ້ຂະຫຍາຍຕົວ ແລະ ເຂັ້ມແຂງ, ພາກລັດຕ້ອງສ້າງການຫັນປ່ຽນອັນເປັນພື້ນຖານ ແລະ ແຂງແຮງ ໃນການດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ, ດ້ວຍການຮີບຮ້ອນດຳເນີນການສຳຫຼວດຈັດສັນວາງແຜນພັດທະນາເຂດການຜະລິດ ແລະ ການບໍລິການແບບມີຈຸດສຸມ ຕາມບໍລິເວນເຂດແຄວ້ນຕ່າງໆ, ໂດຍສະເພາະໃນບໍລິເວນທີ່ມີພື້ນຖານໂຄງລ່າງສະດວກ ແລະ ເຂົ້າເຖິງຕະຫຼາດງ່າຍ, ຕາມແລວຄົມມະນາຄົມຕົ້ນຕໍເໜືອເຖິງໃຕ້ ແລະ ຕາເວັນອອກເຖິງຕາເວັນຕົກ, ພ້ອມທັງສູ້ຊົນບັນລຸການຕົກລົງທະວິພາຄີ ທີ່ຮັບປະກັນໃຫ້ບັນດາສິນຄ້າຫຼັກຂອງປະເທດເຮົາມີຕະຫຼາດທີ່ໝັ້ນຄົງ. ຄຽງຄູ່ກັນນັ້ນ, ຕ້ອງຍົກລະດັບຄວາມສາມາດການບໍລິການຜ່ານຂອງບັນດາດ່ານສາກົນ ແລະ ພັດທະນາຄວາມສາມາດຂອງການຂົນສົ່ງສິນຄ້າສົ່ງອອກ ແລະ ສິນຄ້າຂ້າມແດນ ໃຫ້ຢູ່ໃນມາດຖານນານາຊາດ. ສືບຕໍ່ປັບປຸງນະໂຍບາຍ, ລະບົບກົນໄກຄຸ້ມຄອງເຂດເສດຖະກິດພິເສດທີ່ມີແລ້ວ ເພື່ອສົ່ງເສີມໃຫ້ມີການລົງທຶນພື້ນຖານໂຄງລ່າງອັນຈຳເປັນ ແລະ ສ້າງເປັນບັນດາເຂດຕົ້ນຕໍດຶງດູດການລົງທຶນແບບມີຈຸດສຸມເຂົ້າໃນການຜະລິດ ແລະ ບໍລິການ. ພ້ອມນັ້ນ, ຕ້ອງດຳເນີນການຕີລາຄາຄືນຢ່າງເປັນລະບົບ ຕໍ່ການປະຕິບັດບັນດາເປົ້າໝາຍການພັດທະນາເຂດເສດຖະກິດພິເສດໃນໄລຍະຜ່ານມາ, ເພື່ອເຫັນໄດ້ວ່າບັນຫາໃດທີ່ຄວນປັບປຸງແກ້ໄຂ, ສຸມໃສ່ແກ້ໄຂບັນຫາທີ່ຍັງຫຍຸ້ງເຫຍິງ, ອືດອາດໃນການພິຈາລະນາໂຄງການລົງທຶນ, ກໍຄືການຄຸ້ມຄອງການລົງທຶນໃຫ້ມີຄວາມໂປ່ງໃສ, ວ່ອງໄວ, ໂລ່ງລ່ຽນ ແລະ ເປັນລະບົບຮັດກຸມ, ດ້ວຍການຫຼຸດຂອດບໍລິການທີ່ຄຸມເຄືອ, ເຊື່ອມລະຫວ່າງຂອດງານດ້ວຍເຄືອຂ່າຍອຸປະກອນທັນສະໄໝ, ສ້າງລະບົບຂໍ້ມູນທີ່ກ່ຽວຂ້ອງກັບບັນດາປັດໄຈຕົວຈິງໃນແຕ່ລະຂົງເຂດ, ເພື່ອໃຫ້ຜູ້ປະສົງຢາກລົງທຶນໃນຂົງເຂດນັ້ນໆ ສາມາດເຂົ້າເຖິງຂໍ້ມູນກ່ຽວຂ້ອງແຕ່ຫົວທີ. ລັດຍັງຕ້ອງລົງທຶນພັດທະນາຄວາມພ້ອມດ້ານພື້ນຖານໂຄງລ່າງການຝຶກອົບຮົມ ແລະ ສະໜອງແຮງງານໃຫ້ບັນດາໂຄງການລົງທຶນຢ່າງເປັນລະບົບ, ທັງແກ້ໄຂອຸປະສັກຕ່າງໆ ເພື່ອສ້າງເງື່ອນໄຂ ແລະ ແຮງດຶງດູດການລົງທຶນ, ກໍຄືລະດົມທຶນເຂົ້າໃນການພັດທະນາປະເທດຊາດ, ສົມທົບແໜ້ນລະຫວ່າງການປັບປຸງຍົກລະດັບບັນດາເງື່ອນໄຂ, ສິ່ງເອື້ອອຳນວຍຢູ່ພາຍໃນປະເທດ ກັບການຕັ້ງໜ້າຂົນຂວາຍ ແລະ ຍາດແຍ່ງການລົງທຶນຈາກປະເທດຕ່າງໆ, ລວມທັງສ້າງເງື່ອນໄຂຕົວຈິງ ເພື່ອໃຫ້ປະເທດເຮົາສາມາດເຂົ້າຮ່ວມໃນລະບົບຕ່ອງໂສ້ການຜະລິດ ແລະ ການສະໜອງຢູ່ພາກພື້ນເທື່ອລະກ້າວ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ຈາກການລາຍງານຂ່າວພາຍໃນປະເທດ, ຕໍ່ໄປເຊີນທ່ານຕິດຕາມຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ແລະ ຂ່າວກິລາ.